ເຈົ້າ ສະບາຍດີເນາະ, ມື້ນີ້ທາງສວນແສງອຸດົມເຮົາຊິມາສອນວິທີການລ້ຽງຂີ້ກະເດືອນ, ຂີ້ກະເດືອນແບບງ່າຍໆ ຂັ້ນພື້ນຖານເລີຍ, ເພາະວ່າຫຼາຍຄົນກະຖາມ ແລ້ວກະບອກເຮົາເຮັດວິດີໂອໃຫ້ເບິ່ງ. ເຈົ້າ ຊິເປັນຈັ່ງໃດກະໄປເບິ່ງກັນເລີຍເນາະ. ວິທີການລ້ຽງຂີ້ກະເດືອນໃສ່ຊາມຕາມນີ້, ກ່ອນເຮົາຕ້ອງມີກໍຄືຊາມຂີ້ກະເດືອນ, ແມ່ນຂີ້ກະເດືອນເຮົາຫາກະທຳ ເຄື່ອງຮ້ອນເຮົາຈະຢູ່ທາງດ້ານຫຼັງ. ແລ້ວກະນີ້ແມ່ນຂີ້ງົວ, ຂີ້ງົວທີ່ເຮົາແຊ່ນ້ຳໄວ້ 2 ຄືນ ຫຼືວ່າດົນກວ່ານັ້ນກະໄດ້. ຂັ້ນຕອນທຳອິດເຮົາກະສະຫວ່ານສີ ເພື່ອລະບາຍເວລານ້ຳຂັງ. ນີ້ຈະໄດ້ຈັກ 5-6 ໂມງກະໄດ້ລະ. ນີ້ເຮົາຈະໄດ້ຮູ ຫ້າຮູ. ເອົາຂີ້ງົວທີ່ເຮົາແຊ່ນ້ຳໄວ້, ເຮົາຈະປະສົມໃບໄມ້ ຫຼືວ່າປະສົມແກັດເຈ້ຍນີ້ກະໄດ້, ມັນກະໃຊ້ໄດ້ຄືກັນ ເພື່ອສ້າງຄວາມຊຸ່ມໃຫ້ກັບຂີ້ກະເດືອນ. ມັນເປັນຂີ້ງົວ ຕົວໃຫຍ່ໆ ເຮົາກະບີບໃຫ້ມັນນ້ອຍໆ ໃສ່ເລີຍ. ຊາມຊ່ຳນີ້ເຮົາຈະໃສ່ຂີ້ກະເດືອນຢູ່ 2 ຂີດ ເພື່ອຂະຫຍາຍ. ຖ້າເຮົາໃສ່ຫຼາຍ ເຮົາກໍຈະໄດ້ປ່ຽນອາຫານໃໝ່ໄວ. ຖ້າມັນຫຼາຍ ແນະນຳໃຫ້ເປັນໃສ່ຊາມໃຫຍ່ໆ ຈະດີກວ່າ. ຕົວໃຫຍ່ເຮົາກະບີບມັນ ມັນຊຸ່ມໆ ໄດ້ໜ້ອຍໜຶ່ງ. ຢູ່ວິດີໂອບໍ? ມັນລົງ. ເອີ ປິດແລ້ວ ເປີດໄວ້ກ່ອນກະໄດ້ ກະທາງມັນ. ແຕ່ວ່າຂີ້ງົວເຮົາແຊ່ນ້ຳມາແລ້ວເນາະ, ຕອນນີ້ເຮົາກະຊິມາປ່ອຍຂີ້ກະເດືອນ. ຂີ້ກະເດືອນເຮົາຈະບໍ່ໃສ່ຫຼາຍ, ຢູ່ນີ້ປະມານ 1 ຫາ 2 ກິໂລ. ແຕ່ທີ່ເຮົາກຽມໄວ້ຈະມີຢູ່ 2 ຂີດ 2 ຂີດ ໄດ້ປະມານນີ້ ນີ້ ປະມານໜຶ່ງປອກ. ເຮົາຈະເອົາໄປຕາມ ໄປເລື້ອຍໄປ. ນ້ຳ ຖ້າມີຂີ້ກະເດືອນຕິດຢູ່ນີ້ ເຮົາກະລ້າງໄດ້ ລ້າງນີ້ກະໄດ້ໄປນີ້ເລີຍ ເພາະວ່າເຮົາເຈາະທໍ່ລະບາຍແລ້ວ ມັນຈະໄຫຼອອກ. ຂີ້ກະເດືອນມັນຈະຢູ່ຊຸ່ມໆ ແຕ່ວ່າບໍ່ໃຫ້ມີນ້ຳ ບໍ່ໃຫ້ມີນ້ຳຊື້ນ ມີນ້ຳຂັງ ຊຸ່ມໄດ້. ຫຼັງຈາກນີ້ ຖ້າເຮົາມີເສດຜັກ ເສດໝາກໄມ້ ເຮົາກະສາມາດເອົາໃສ່ທາງໜ້ານີ້ໄດ້.